ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເອັຟຊີສູ່ຜູ້ສູ່ຄົນ. ພີ່ນ້ອງເອີຍ ລ່າສຸດໝາຂ້ອຍທີ່ລ້ຽງ ວ່າຊິລ້ຽງເຝົ້າໄກ່ ສຸດທ້າຍມັນມາກິນໄກ່ຂ້ອຍພີ່ນ້ອງ ເບິດໄກ່ນ້ອຍເປັນ 10 ໂຕພຸ້ນ. ເພາະວ່າຢູ່ ເອົາເຂົ້າມາເກືອບາງສອງສາມມື້ນີ້ ອີ່ມເລີຍ ແບບບໍ່ກິນເຂົ້າ. ບັດມາເບິ່ງ ເຫັນຂົນໄກ່ເຕັມເລີຍ ໄກ່ກະຈັກເສຍໄປໃສເບິດເນາະ ຄືວ່າຄົນມາລັກບໍ່ ຫຼືວ່າຈັ່ງໃດ. ແທ້ໆບໍ່ແມ່ນພີ່ນ້ອງເອີຍ ເຫັນຫຼັກຖານແບບນີ້ ໝາກິນ ໝານ້ອຍໆຍັງກິນໄກ່ ອັນນີ້ພີ່ນ້ອງ. ໂອ້ ໂອ້ ຕັງກັນໄປເນາະ ຕັງ ບັດນີ້ໄກ່ນ້ອຍຊ່ຳນີ້ ມັນບໍ່ເຫັນເນາະ ນ້ອຍຊ່ຳນີ້ ຊ່ຳນີ້ ມັນບໍ່ເຫັນ ປະມານເປັນ 10 ພຸ້ນແຫຼະ. ແລ້ວກໍຕາຍນຳ ເຂົາຢ້ານແບບໄລ່ກັດມັນນະ ມັນກໍປ່ວຍເນາະບັດນີ້. ໂອ້ ຂີ້ຮ້າຍຫຼາຍ ໝາທີ່ ແຕ່ວ່າຂ້ອຍເອົາເຊືອກມາຜູກໄວ້ພີ່ນ້ອງເອີຍ. ນີ້ ເອົາມາເບິ່ງ ນີ້ ຊື້ໂສ້ມາຜູກໄວ້. ບັກນີ້ບໍ່ປານໃດເນາະ ໝາເຖິກໂຕນີ້ພີ່ນ້ອງ ເປັນໝາເຖິກ. ແຕ່ໝາແມ່ດຳໂຕນີ້ ມາເບິ່ງ ໝາແມ່ດຳໂຕນີ້ແຫຼະ ເພາະວ່າມີສອງໂຕເນາະ ໝາເອົາມາເຝົ້າ ຊິມາຜູກທຳໂທດມັນໄວ້ຢູ່ພີ້. ນີ້ ອີນີ້ ບາງທີນີ້ມັນອ້ວນມັນພີເດີ ເອົາເຂົ້າມາໃຫ້ກິນມັນກໍບໍ່ກິນນີ້. ໂຕນີ້ໂຕການ ບາງທີທ້ອງເຕັງ. ໂອ້ ຈົນອ້ວນ. ຢ່າວ່າຊິຜູກໄວ້ເນາະພີ່ນ້ອງ ຜູກຍາມກາງຄືນເນາະ ຍາມເຮົາບໍ່ຢູ່ຫັ້ນນະ ເຮົາກໍຜູກໄວ້. ແຕ່ວ່າຖ້າເຮົາຢູ່ນີ້ມັນບໍ່ກ້າກິນເນາະ ມັນບໍ່ກ້າກິນ ແບບນອນໝູ່ໄປໝີບໄດ໋. ແຕ່ພໍກາງຄືນເຮົາເມືອພຸ້ນ ມັນເຂົ້າໄປໄລ່ໃນຄອກໄກ່ເລີຍ ໄກ່ກໍຈົນບໍ່ຫານໄປນອນຄອກເນາະ ໄກ່ຂ້ອຍ ຈົນບໍ່ຫານໄປນອນຄອກ ນອນຢາຍເບິດແຖວນີ້. ເພາະວ່າໝາຫັ້ນ ມັນນອນຢູ່ປາກທາງເຂົ້າເລີຍເນາະ ເພື່ອບໍ່ໃຫ້ໄກ່ເຂົ້າ ພີ່ນ້ອງເອີຍ. ເສຍຫາຍ ເສຍຫາຍ. ເອົ້າ ກະຢ່າມັນເນາະພີ່ນ້ອງ. ນີ້ພີ່ນ້ອງເຕືອນມາຢູ່ເນາະ ລະວັງມັນຂົບໄກ່ ຂົບໄກ່ເດີເນາະພີ່ນ້ອງ. ກະຊ່ວງມັນຫິວແຫຼະ ບາງບຸນບ້ານເນາະ ກະບໍ່ໄດ້ອອກມາເກືອມັນແດ່ພີ່ນ້ອງເນາະ. ບຸນບ້ານສອງມື້ບໍ່ໄດ້ອອກມາເກືອມັນ ຂ້າວເມົາ ມາເກືອແຕ່ຕອນເຊົ້າເນາະ ຕອນແລງບໍ່ໄດ້ມາ ເບິດມື້ເດ້. ແຕ່ວ່າໄກ່ໃຫຍ່ຫັ້ນ ເພິ່ນກິນບໍ່ໄດ້ດອກໄກ່ໃຫຍ່ເນາະ ເພາະວ່າໂຕຍັງນ້ອຍເດ້. ໂອ້ໂຫ ຫຼາຍໂພດເວີຍໄກ່. ຂະໜາດວ່າໝາຂົບໄປນຳເນາະ ຂະໜາດວ່າໝາກິນໄປນຳ. ຖ້າໝາບໍ່ກິນຈັກຊິສ່ຳໃດ. ມາບໍ່ທັນເບິດເດ້ເນາະ ຍັງຢູ່ປ່າຢູ່. ເກືອມັນກ່ອນ ມັນຈະຖືກຫຼາຍ. ຍ່າງກັນຍ່າງຈະຢຽບໄກ່ນະ ຢຽບໄກ່ ໄດ້ ໄດ້. ເອົາ ເອົາໄວ້ ເອົາ ໄອ້ ດູກັນເນາະ ເອົາ ຂີ້ສັນຍາ ເອົາ ເຕັມທີ່ ເອົາ ເອົາ. ນີ້ລະ ເຫຼືອສ່ຳນີ້ເດ້ເນາະ. ໄດ້ດີແລ້ວໄກ່ ຕະກີ້ອັນ ໂອ້ຍ ຊິເວົ້າບໍ່ ໄກ່ນ້ອຍ ເປັນ 50 60 ໂຕ ນີ້ເຫຼືອປະມານ 40 ປາຍໂຕນີ້ ມາຮ້ອຍເອັດ ໄປເກືອບເປັນ 10 ໄກ່ນ້ອຍ. ດຽວມາເບິ່ງພີ່ນ້ອງ ມາເຫັນງົວບາງເຊົ້ານີ້ ງົວແມ່ມານເນາະ ງົວຂ້ອຍຫັ້ນແຫຼະ ມັນຖືກ ຈັກຖືກອີ່ຫຍັງ ສົງໄສເຂົາພັນມັນເນາະພີ່ນ້ອງ ເປັນແຜເລີຍ ນອນຈໍຢູ່. ໄປກິນນ້ຳ ໄປກິນນ້ຳ. ມາເອງບໍ່ລູກພີ່? ງົວມັນມາເອງມັນ. ເອີ. ວ່າງົວໂຕນີ້ຂ້ອຍປ່ອຍມັນນະ. ໂອ້ ປ່ອຍມັນກັບໝູ່ມັນຫັ້ນແຫຼະ ມາເຫັນມື້ນີ້ ໂອ້ ບາດບັກໃຫຍ່ມັນນີ້ ນີ້ເບື້ອງ ມັນໄປເຂົ້ານາແຊງເຂົາບໍ່? ບໍ່ນາ ແຖວນີ້ມີນາແຊງ ຢ່າໄປເຂົ້າແຖວ ເຫັນບໍ່? ໂອ້ ອັນນີ້ ແມງວັນຈໍນະ. ເອີ ແມງວັນຈໍ ແຕ່ວ່າຈັບເພິ່ນໄວ້ເນາະ ໂຕນີ້ແຫຼະ ໂຕມັນຊິອອກລູກແລ້ວພີ່ນ້ອງເນາະ. ໂອ້ ໃຫ້ມັນເລ້ຍເລີຍ ແຮງເລ້ຍໄດ້ລູກພີ່ເອີຍ ບໍ່ໃຫ້ມັນເລ້ຍເດ້. ເອີ ມັນເລ້ຍກໍຢ່າ ມັນແຕ່ສຳຄັນບໍ່ໃຫ້ມັນມີໜອນມີຫຍັງ ພໍເອົາໄປກິນນ້ຳ. ບາດມັນກໍບໍ່ແຫ້ງເດ້. ເອີ ບໍ່ແຫ້ງກໍຢ່າ ມັນແຕ່ເຮົາຢູ່ໃນເມືອງເຮົານະ ດູແລເຮົາ. ໂອ້ ສີດຢາມັນເດ້ເນາະ. ອ້າວ ບໍ່ກິນ ຍັງຄັນຢູ່ນະ. ແມງວັນຕອມເລີຍ. ແມງວັນຕອມເລີຍ. ຫາແນວຫວານ ຢາຂ້າໜອນແຫຼະ ສີດຄັນເຮົາໃສ່ລະ ກັບອັນນັ້ນ ເຂົາເລີກເຕີ ຢາຂ້າປວກເນາະ ສີດໃສ່ເລີຍ ເພື່ອຂ້າໜອນຂ້າຫຍັງມັນ. ໄປ ມາພີ້ ມາສີດຢູ່ພີ້. ໂອ້ ໄຂ່ ໂອ້ ໄຂ່. ນີ້ແຫຼະ ປູກຂຶ້ນໄວ້ເລີຍແລ້ວບັດນີ້ ງົວໂຕນີ້ເນາະ ພໍດີແຫຼະ ເບິ່ງນີ້ ເບິ່ງມາບາດເພິ່ນເລີຍ ແລ້ວກະຈັກໜ້ອຍເພິ່ນກະຊິອອກລູກແລ້ວເນາະ. ຈະໄປບ່ອນອື່ນມາບໍ່ເຫັນນີ້ນະ. ເອີ ອອກລູກບ່ອນອື່ນນີ້. ປູກພໍໄດ້ເບິ່ງມັນ ເວລາມັນອອກລູກແລ້ວກະພໍໄດ້ກິນນ່ອງມັນແຫຼະເນາະ. ສ່ວນໂຕນີ້ກະສະເບີມັນກະເລີ່ມຊິເຊົາແລ້ວເນາະ ເຊົາແລ້ວກະຊິປ່ອຍແລ້ວ ໝໍນີ້ໝໍຫັນແລ້ວເດ້. ເອົາ ໄປຂອງແມ່ລະ ເອົາ ເຈັບ ເຂົ້າຄາ. ເຮັດດູແລ້ວລູກພີ່ ຍັງແຕ່ຄາມັນ ດູແລ້ວ ດູແລ້ວ ເຮັດດູແລ້ວ. ທ່ານໄດ້ຕັດຫຍ້າມາໃຫ້ຊ້ຳພີ່ນ້ອງເອີຍ ມີແຕ່ຜູກເພິ່ນກິນຊານີ້ເນາະ ເພາະວ່າຫຍ້າຂ້ອຍກະມັນຂຽວຄັກເດ້ພີ່ນ້ອງເອີຍ ມັນຍາວຄັກເດ້ເນາະ. ປົ່ງງາມອີ່ຫຼີເນາະ. ຖ້າເງິນອອກຈັ່ງຊິຊື້ຈັກຕັດຫຍ້າມາໃໝ່ ເພາະວ່າຈັກຕັດຫຍ້າໂຕເກົ່າມັນນັ້ນ ມັນຕາຍແລ້ວເນາະ. ໂອ້ ນອນຈໍເຍອະໆຢູ່ ບາດບັກໃຫຍ່ ສົງໄສພັນ ເຂົາພັນ ຖືກພະເຂົາພັນເດ້. ນີ້ພີ່ນ້ອງ ບາດມັນເນາະ ໂອ້ ຈັກພັນແຕ່ມື້ໃດເນາະ ຄະແນນແຕ່ວ່າມາໃຫ້ເຫັນມື້ນີ້. ດີດອກ ເປັນຫຍັງມາ ອັນນອນມານະເຈົ້າຂອງເນາະ. ມາ ມາປົວມາຫຍັງ. ຖ້າບໍ່ເຮັດນີ້ ໂອ້ ບາດແຮງຊິເລິກແທ້. ນີ້ແຫຼະ ຫຍ້າທ່ານໄດ້ຕັດໃຫ້ງົວຊ້ຳ ເພາະວ່າຈັກຕັດຫຍ້າເຮົາຕາຍ. ຖ້າເງິນເດືອນອອກຈັ່ງຊິຊື້ຈັກຕັດຫຍ້າມາເນາະພີ່ນ້ອງ ທີ່ຫຍ້າ. ສ່ວນນ້ຳໃນນີ້ມັນ ອັນນີ້ມັນດຳຫຼາຍພີ່ນ້ອງເນາະ ນ້ຳບໍ່ປາລຸກເຮົານີ້ ແຕ່ວ່າປ່ຽນອອກ ເຫັນບໍ່ ເຂົາດູດອອກເນາະ ເອົາທໍ່ແບບດູດອອກຫັ້ນເນາະ. ນີ້ ມັນຕີຫຍ້າງາມເປັນງາມພີ່ນ້ອງ ໄຮ່ນີ້ງາມຄັກ. ໂອ້ ຊິກ່ຽວມັນກະກ່ຽວຍາກພີ່ນ້ອງ ຫຍ້າແນວນີ້ ກໍໄດ້ວ່າ ເອົາຈັກຕັດເອົາໂລດ ມັນສຳບາຍເນາະ. ໂອ້ໂຫ ງາມຄັກພີ່ນ້ອງ ຫຍ້າເນາະ. ງົວເຫັນນີ້ແລ່ນໃສ່ແລ້ວ ງົວ. ໂຊລາເຊວເຂົາກະເປີດໃສ່ເລີຍເນາະພີ່ນ້ອງ. ຖືວ່າຄຸ້ມຄ່າຢູ່ໄດ໋ພີ່ນ້ອງ ໂຊລາເຊວເນາະ. ລົງທຶນເທື່ອດຽວພີ່ນ້ອງເອີຍ. ແຕ່ນີ້ບໍ່ມີແດດປານໃດ ກະໄຫຼຊ່ຳນີ້ເນາະ. ເປີດໃສ່ໜອງ ສ່ວນປາໃນໜອງກະເລີ່ມໃຫຍ່ໄປແລ້ວເນາະ. ດຽວໄປເກືອປາໃຫ້ພີ່ນ້ອງເບິ່ງເນາະ. ໄກ່ບັກຫຼາຍໜຶ່ງພີ່ນ້ອງ ແຕ່ກີ້ໝາກິນໄປນຳ. ຫິວເນາະ. ໂອ້ ສັດຕົວນີ້ຈົນຊິຕາຍເນາະ. ມີແຕ່ວ່າຊິເອົາເມືອປີ້ງກິນໄດ້ໂຕນີ້ເນາະ ມັນກໍພໍປີ້ງລະ. ຫວັງວ່າຊິໃຫຍ່ເບິດເນາະພີ່ນ້ອງ ຊຸມນ້ອຍຊຸມນີ້ຄັນໃຫຍ່ເບິດ ໂອ້ ແຮງຄັກພີ່ນ້ອງ. ເພາະວ່າຂ້ອຍເອົາອອກຫົວອາຫານຫັ້ນນະ ປະໃຫ້ມັນກິນ ກິນຫ້ຳ ແລ້ວກໍເຄ່ຍກິນທຳມະຊາດເນາະ ມັນກໍເລີຍຢາກຈ່ອຍແດ່ໜ້ອຍໜຶ່ງພີ່ນ້ອງເນາະ ຈ່ອຍແດ່ໜ້ອຍໜຶ່ງ. ເກືອປາດຸກເຮົາ ມາ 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 ມາ. ດຽວມື້ໜ້າຈັ່ງຊິຈັບມາໃຫ້ພີ່ນ້ອງເບິ່ງເນາະ ວ່າມັນໃຫຍ່ສ່ຳໃດນະ. ຫັ້ນຈັບ ເຫັນໃສ່ເບັດມື້ວານນີ້ ເຫັນໂຕໃຫຍ່ຢູ່ພີ່ນ້ອງເອີຍ ໂຕໃຫຍ່ຫຼາຍອີ່ຫຼີ. ມັນມີໂຕໃຫຍ່ແລ້ວ ພວກມັນແຮງ. ໂຕໃຫຍ່ຫັ້ນ ແບບໂຕໃດມັນກິນເກັ່ງໆ ມັນຊິໃຫຍ່ໄວ ໃຫຍ່ກວ່າໝູ່ຫັ້ນນະ. ຫັ້ນມັນມັກແລ້ວປາດຸກນ້ຳແບບເປື້ອນໆແນວນີ້ ແບບນ້ຳມັນຂຽວຫັ້ນນະ. ເອົາ ມັນບໍ່ມັກນ້ຳໃສເດ້. ແຕ່ວ່າປ່ຽນອອກແດ່ແດ່ເວີຍ. ເຮັດໄດ້ມັນມີນ້ຳໃສ. ອັນນີ້ຖ່າຍລົງເລີຍ. ອອກແລ້ວບໍ່? ເຫັນມັນຈັ່ງບົກລົງ. ມັດໄວ້ບໍ່ລະ? ມັນບໍ່ອອກ. ບໍ່ ບໍ່ ທໍ່ນີ້ໜ້ອຍໜຶ່ງ. ເອົາທໍ່ແບບເຮົາອັນນັ້ນ ທ້ອງຕຶງເລີຍ ກິນເກັ່ງ. ເປັດໂຕນີ້ກໍໃຫຍ່ລະ ມັນບໍ່ໄດ້ກິນອີ່ຫຍັງລະ ກິນຫົວອາຫານນຳປາ. ເສຍດາຍເປັດຫົກໂຕເນາະ ທີ່ມັນເສຍໄປຫັ້ນພີ່ນ້ອງ. ເຂົ້າໃຈ ໂອ້ ໃຫຍ່ແລ້ວປານນີ້. ປາໂຕນີ້ກະໃຫຍ່ເບິດແລ້ວເອີຍ ປາໂຕນີ້. ປານິນ ປາປາກພີ່ນ້ອງເນາະ ແລ້ວກໍມີປາໃນນຳແດ່ ປະມານສີ່ຫ້າໂຕ ຕາຍເບິດປາໃນ ເອົາມາປ່ອຍປາຄໍ່ກິນ ມັນມີປາຄໍ່ໃນບໍ່ນີ້ ປາຄໍ່ ໂອ້ ກໍຫຼາຍໂຕເຕີບເດ້ພີ່ນ້ອງ ປາຄໍ່ນະ. ບັດນັ້ນຈັ່ງຊິເອົາໃນໜອງນີ້ມາ ແບບປາດຸກຫັ້ນນະ ມັນໃຫຍ່ ແລ້ວຈັ່ງຊິເອົາມາປ່ອຍລົງໜອງໃຫຍ່ເນາະ. ມັນໃຫຍ່ແລ້ວ ເອົາຂຶ້ນຂາຍເນາະພີ່ນ້ອງ ລອງເບິ່ງມັນຊິໄດ້ກຳໄລຢູ່ບໍ່ເນາະ. ລ້ຽງປາ ຊື້ມາຈັກໂລວະ 2 ໂລເນາະພີ່ນ້ອງ. ຫົວອາຫານກະຍັງບໍ່ທັນເບິດເນາະ ຊື້ມາສອບໜຶ່ງ ຫົວອາຫານໂຕນ້ອຍ ລ້ຽງຂາຍລອງເບິ່ງພີ່ນ້ອງເອີຍ. ສ່ວນໄກ່ກັບໝານີ້ກະ ມັນສ້າງບັນຫາໃຫ້ເນາະພີ່ນ້ອງ ໝາກະຖືວ່າຊິມັດມັນໄວ້ພີ່ນ້ອງ ຊິຜູກເພິ່ນໄວ້ເນາະ ຍາມກາງຄືນ ຖ້າຍາມໃດໜີກໍແມ່ນມັດໄວ້ຫັ້ນນະ ພໍໄດ້ໃຫ້ມັນເຫົ່າເນາະພີ່ນ້ອງເນາະ ກາງຄືນຍາມນັ້ນຄົນເຂົ້າມາອີ່ຫຍັງກະ ໃຫຍ່ເບິດ ສ່ຳເດືອນໜຶ່ງ ສ່ຳ 3-4 ເດືອນກໍແມ່ນຊິໄດ້ຂາຍອອກນຳໄດ້ໄກ່ພີ່ນ້ອງ ເອົາໄປລົງຂາຍຕະຫຼາດເນາະ ເອົາໄປຂາຍເອງພີ່ນ້ອງ ຖ່າຍຄລິບໃຫ້ພີ່ນ້ອງເບິ່ງນຳເນາະ. ໃຫຍ່ສ່ຳພໍປີ້ງພໍຫຍັງຫັ້ນແຫຼະພີ່ນ້ອງເນາະ ເພາະວ່າເພື່ອຮອດຍາມເຮັດນາມັນກໍຄືຊິໃຫຍ່ເບິດແຫຼະຊຸມນີ້ເນາະພີ່ນ້ອງ ກໍພໍດີໄດ້ຂາຍວ່າຊັ້ນຊະ. ລອງເບິ່ງມັນຊິໄດ້ຂາຍຢູ່ບໍ່ພີ່ນ້ອງເນາະ ລ້ຽງໄກ່ກໍຖືວ່າຫຼາຍເຕີບຢູ່ໄດ໋ ໄກ່ຂ້ອຍກໍເນາະ 70-80 ໂຕ ຮູ້ຈັກ. ດຽວຊິລ້າງແຜກ່ອນເນາະພີ່ນ້ອງ ລ້າງແຜງົວກ່ອນ. ນ້ຳມັນ ນ້ຳມັນແອັດຊັງ ເລິກໆ ມັນເອີຍ ໂອ້ຍ ໃສ່ຢູ່ ໂອ້ ຈະໄດ້ເນາະ ຢູ່ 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 ດຽວຊິລ້າງແຜໃຫ້ເດີ ຢູ່. ເພາະວ່າຈະເອົາອັນນັ້ນອອກໄປນຳ ຂີ້ເຂັມ ໂຢ ມັນຈັກສີດໄວກວ່າກັນ. ບໍ່ ຢາກເຂົ້າເລິກໆແດ່ຫັ້ນນະ ເພາະວ່າມັນເລິກແລ້ວ ຢູ່ ຢູ່ ເຖິງບໍ່ ລ້າງກໍລ້າງຍາກພີ່ນ້ອງເອີຍ ແຜນີ້ ເຮົາບໍ່ມີຊ່ອງເນາະ. ໂອ້ ປູກໃໝ່ເນາະ. ຢູ່ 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 ໂອ້. ຄົວຊິເຮັດຢູ່. ອູ້ ຖືວ່າຄັກແຫຼະ ໄປລ້າງນ້ຳມັນເຄື່ອງເລີຍ ນ້ຳມັນແອັດຊັງ ຖືວ່າຂາມັນມີໜອນກໍເປັນຕາຍນະ ອັນຢາຂາໜອນນີ້ສີດໄດ້ແຫຼະ ແຕ່ວ່າໜອນມັນບໍ່ຈໍເນາະພີ່ນ້ອງ ມາເຫັນກ່ອນແບບກຳລັງມີຂີ້ຄ້າງຫັ້ນນະ ແລ້ວກໍມັນກຳລັງໂຕນ້ອຍ ໜອນບໍ່ທັນໂຕໃຫຍ່ເນາະ. ອາດແມ່ນບໍ່ດີໃຫ້ຄົນເຮັດ ສົງໄສເຂົາແທງເນາະ ເຂົາຟັນ ຟັນບໍ່ ແທງ ໄປແນວນີ້ນະ ໂອ້ ໄປຢືນໃຫ້ແທງບໍ່ໄດ້ຕິ ມັນຂຸດໄດງົວຕົວນີ້ ເອົາ ພໍລະ ພໍລະ ຍາມນັ້ນເຮົາກໍສີດເອົາອັນນັ້ນ ແນວສີດເນາະ ພໍແລ້ວ ຂ້າເຊື້ອ ໃຫ້ມັນມາ ແສບເດ້ ບໍ່ສີດບໍ່ນະ ອັນຫັ້ນເດ້ ຢາເຈົ້າ ບໍ່ ເຂົາພຽງແຕ່ແຜງົວແຜອັນນີ້ ສ່ວນຫຼາຍມັນຊິເຊົາເອງມັນດອກ ຄັນພະຍາຍາມບໍ່ໃຫ້ໜອນມາຈໍເທົ່ານັ້ນແຫຼະ ມັນກໍຊິເຊົາເອງມັນ ແຜບໍ່ໃຫຍ່ບໍ່ອັນນີ້ປານໃດຫັ້ນນະ. ນີ້ກໍຖືວ່າໂອເຄຢູ່ນີ້ ແຕ່ວ່າຟັງເບິ່ງອາການເພິ່ນເລື້ອຍໆ ບໍ່ເຊົາກໍແມ່ນໄດ້ສີດຢາເນາະ ບໍ່ແຫ້ງກໍມັນເດຍນີ້ ມັນເດຍບໍ່ເຂົ້າຊະນະ ມັນເດຍ ມັນເດຍ ບໍ່ຫາໝໍມັນເດຍມັນບໍ່ໄດ້ດອກ ເອົາໄມ້ອັນນີ້ດາມນີ້ຄືເຂົາເຮັດ. ໄປພີ່ນ້ອງ ບໍ່ລອນຊິປິດຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ ພໍ້ກັນ EP ໜ້າ ໄປ ສະບາຍດີເດີພີ່ນ້ອງ.